ທູດຫວຽດນາມປະຈຳລາວ ໄດ້ລົງຢ້ຽມຢາມໂຄງການຜະລິດກະສິກຳຄົບວົງຈອນຢູ່ເມືອງໄຊທານີ ເພື່ອຊຸກຍູ້ສົ່ງເສີມການຮ່ວມມືລະຫວ່າງພາກທຸລະກິດໃຫ້ມີຄວາມກ້າວໜ້າເຂັ້ມແຂງ, ເຮັດໃຫ້ທັງສອງປະເທດມີຄວາມໝັ້ນຄົງທາງດ້ານເສດຖະກິດສັງຄົມ. ໃນວັນທີ 3 ກໍລະກົດ 2026, ທ່ານ ຫວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມໂຄງການຜະລິດກະສິກຳຄົບວົງຈອນຢູ່ເມືອງໄຊທານີ ນະຄອນຫຼວງວຽງຈັນ. ໂອກາດນີ້ ທ່ານນາງ ອານິດ ສີວິໄຊ ປະທານບໍລິສັດທະແວວພັດທະນາກະສິກຳຄົບວົງຈອນ ແລະ ຜະລິດຕະພັນລາວຈຳກັດ ໄດ້ລາຍງານປະຫວັດຄວາມເປັນມາໂດຍຫຍໍ້ ກ່ຽວກັບໂຄງການການຜະລິດກະສິກຳຂອງບໍລິສັດວ່າ ທາງບໍລິສັດເຫັນເຖິງກາລະໂອກາດ ແລະ ທ່າແຮງທີ່ມີທີ່ຈະເປັນສູນກາງແຫ່ງການຜະລິດ, ຈຳໜ່າຍ, ກະຈາຍສິນຄ້າກະສິກຳຂັ້ນພື້ນຖານ ແລະ ກະສິກຳສຳລັບຕະຫຼາດຂັ້ນສູງ ໃນບັນດາປະເທດອະນຸພາກພື້ນແມ່ນ້ຳຂອງ ກໍຄືອາຊຽນ ແລະ ບັນດາປະເທດຕ່າງໆລະດັບສາກົນ. ສະນັ້ນ, ໃນອະນາຄົດ ບໍລິສັດມີທິດທາງຈະລົງທຶນກໍ່ສ້າງສາງກະຈາຍສິນຄ້າຄົບວົງຈອນອາຊຽນຂະໜາດໃຫຍ່ ຢູ່ສາມຈຸດສຳຄັນຂອງປະເທດຄື ນະຄອນຫຼວງວຽງຈັນ, ແຂວງຊຽງຂວາງ ແລະ ສະຫວັນນະເຂດ ເພື່ອເປັນສູນກາງຮອງຮັບສິນຄ້າກະສິກຳຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ປະເທດອ້ອມຂ້າງ, ໂດຍສະເພາະສາທາລະນະລັດສັງຄົມນິຍົມຫວຽດນາມ ແລ້ວກະຈາຍໄປຕະຫຼາດຕ່າງໆທີ່ມີຄວາມຕ້ອງການ ແລະ ມີການຮ່ວມມືກັນ. ແຜນການດຳເນີນທຸລະກິດຂອງບໍລິສັດຈະເປັນການເກື້ອໜູນເພື່ອການເຕີບໃຫຍ່ຂະຫຍາຍຕົວເຊິ່ງກັນແລະກັນ ລະຫວ່າງພາກທຸລະກິດລາວ-ຫວຽດນາມ ໃນຂະແໜງກະສິກຳ ແລະ ໂລຈິສຕິກ, ໂດຍໜູນໃຊ້ບັນດາທ່າແຮງໃນການຂົນສົ່ງທີ່ສຳຄັນ ເປັນຕົ້ນແມ່ນເສັ້ນທາງລົດໄຟລາວ-ຈີນ ທີ່ໄດ້ເປີດບໍລິການມາແຕ່ປີ 2021 ໃຫ້ກາຍເປັນເສັ້ນທາງສຳຄັນໃນການຂົນສົ່ງສິນຄ້າລະຫວ່າງປະເທດ, ໝູນໃຊ້ບັນດາຂົວມິດຕະພາບລາວ-ໄທທັງຫ້າແຫ່ງ ທີ່ໄດ້ຮັບການກໍ່ສ້າງແລ້ວເພື່ອເຊື່ອມຈອດລາວ-ຫວຽດນາມ, ໄທ-ມຽນມາ, ພ້ອມທັງໝູນໃຊ້ທ່າແຮງດ້ານການຂົນສົ່ງ ເພື່ອຮ່ວມມືດ້ານການຄ້າກັບກຳປູເຈຍນຳອີກ. ທ່ານນາງ ອານິດ ສີວິໄຊ ຍັງໄດ້ໃຫ້ຄຳໝັ້ນສັນຍາຕໍ່ການຮ່ວມມືລະຫວ່າງລາວ-ຫວຽດນາມ, ພ້ອມທັງສະເໜີການສະໜັບສະໜູນດ້ານນະໂຍບາຍຕ່າງໆ ແລະ ເຕັກນິກວິຊາການ ເພື່ອເຮັດໃຫ້ທຸລະກິດກະສິກຳຂອງບໍລິສັດທະແວວພັດທະນາກະສິກຳຄົບວົງຈອນ ແລະ ຜະລິດຕະພັນລາວຈຳກັດ ມີການເຕີບໃຫຍ່ຂະຫຍາຍຕົວ ເພື່ອປະກອບສ່ວນເຂົ້າໃນການຮັບປະກັນຄວາມໝັ້ນຄົງດ້ານສະບຽງອາຫານ, ການຫັນເປັນສີຂຽວ ແລະ ຄວາມຍືນຍົງ, ໝູນໃຊ້ທ່າແຮງດ້ານການເຊື່ອມໂຍງ, ເຊື່ອມຈອດພາຍໃນປະເທດກັບຕ່າງປະເທດໃນພາກພື້ນ ເພື່ອໃຫ້ເກີດການພັດທະນາລະບົບໂລຈິສຕິກທີ່ທັນສະໄໝ ແລະ ໃຫ້ຜົນປະໂຫຍດທຸກພາກສ່ວນ. ໂອກາດນີ້ ທ່ານ ຫວຽນ ມິງເຕີມ ກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ໝາກຜົນຂອງການພັດທະນາວຽກງານກະສິກຳຂອງບໍລິສັດທະແວວພັດທະນາກະສິກຳຄົບວົງຈອນ ແລະ ຜະລິດຕະພັນລາວຈຳກັດ, ເຊິ່ງການລົງຢ້ຽມຢາມຄັ້ງນີ້ຖືເປັນຄັ້ງທີສອງ ເພື່ອລົງຊຸກຍູ້ແກ້ໄຂຄວາມຫຍຸ້ງຍາກ ແລະ ເບິ່ງຈຸດດີ, ຈຸດອ່ອນ, ຈຸດແຂງໃນການຮ່ວມມືລະຫວ່າງພາກທຸລະກິດ ແລະ ພ້ອມໃຫ້ການສະໜັບສະໜູນຊ່ວຍເຫຼືອ, ໂດຍສະເພາະວຽກງານກະສິກຳ ດັ່ງທີ່ການນຳສູງສຸດຂອງສາທາລະນະລັດສັງຄົມນິຍົມຫວຽດນາມໄດ້ກ່າວໄວ້ວ່າ ຫວຽດນາມມີຫຍັງ ລາວຕ້ອງມີ ແລະ ນີ້ກໍເປັນອີກບາດກ້າວໜຶ່ງທີ່ການນຳຂອງທັງສອງປະເທດ ພ້ອມກັນທີ່ຈະສົ່ງເສີມ, ຊຸກຍູ້ ແລະ ໃຫ້ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນ ທັງພາກລັດ ແລະ ເອກະຊົນ ເພື່ອພ້ອມກັນກ້າວໄປຂ້າງໜ້າຢ່າງເຂັ້ມແຂງ, ສ້າງໃຫ້ທັງສອງປະເທດມີຄວາມໝັ້ນຄົງທາງດ້ານເສດຖະກິດສັງຄົມເທື່ອລະກ້າວ. ສຳລັບພືດກະສິກຳທີ່ບໍລິສັດໄດ້ປູກກໍມີໝາກອຶ, ໝາກສີດາ, ໝາກໜອດ ແລະ ອື່ນໆຕື່ມອີກ.